ສະບາຍດີພີ່ນ້ອງ ທັກທາຍສະບາຍດີຍາມແລງໆເນາະ. ຕອນນີ້ເປັນເວລາປະມານ 5 ໂມງແລງພີ່ນ້ອງ. ຕອນນີ້ຝົນກໍເອື້ອນແລ້ວ ຝົນເຊົາແລ້ວ ຝົນຢຸດແລ້ວເນາະ. ເຮົາກໍຊິມາເກັບຜັກພີ່ນ້ອງ ໃນຜັກບົ້ງງາມໆ ຜັກບົ້ງເກີດເອງຕາມທຳມະຊາດເນາະ ຢູ່ຂ້າງເຮືອນ ຂ້າງກຳແພງເຮືອນພີ່ນ້ອງ. ເຮົາຊິເກັບໄປຜັດກິນແລງຈ້ະ. ມື້ນີ້ເຮົາຊິຫຸງເຂົ້າ ເຮົາຊິບໍ່ໜຶ້ງເຂົ້າໜຽວເນາະ ເຮົາຊິຫຸງເຂົ້າເຈົ້າ ກິນກັບຜັດຜັກບົ້ງ ເຮົາກໍຊິຜັດກະເພົາໝູນີ້ພີ່ນ້ອງ. ເຮົາກໍຊິມາເກັບຜັກກ່ອນນະຈ້ະ. ປາດ ຄືຍອດງາມແທ້ ອວບມາກ ຖືດີໆຄ່ະຕາກ້ອງ. ຮະ ພະຕາກອນບໍ? ຕາກ້ອງ ຕາກ້ອງ ພະຕາກອນບ້າບໍ? ຈະວ່າພະຕາກ້ອງ ເບິ່ງນາງຫຼາຍໂພດບໍ? ຈະວ່າພະຕາກ້ອງເນາະ. ອ່ອນໆ ມາພີ້ ມາພີ້ ມາໃກ້ໆ ມາພີ້ ມາຟັງເບິ່ງຄວາມກອບພີ່ນ້ອງ. ຫຍັບມາພີ້ ເວ້ ນີ້ ອ່ອນແຮງຜັກເລີຍພີ່ນ້ອງ. ພໍຢູ່ຫັ້ນແຫຼະ ຢູ່ຫັ້ນນີ້ບະ ຢາກໄປຢູ່ໝ່ອງເກົ່າອະ. ແມ່ນຫຍັງວະ ແມ່ນຫຍັງກັດຕີນ. ແມ່ນໝົດ ໂອ້ຍ ມົດແດງ ຢ່າໄປ ຖ່າຍແລ້ວນະ. ແຕ່ລະມື້ພໍ່ໃຫຍ່ທອນເພິ່ນກໍຊິເກັບໄວ້ໃຫ້ໝູກິນພີ່ນ້ອງເອີຍ. ຄົນກິນບໍ່ໄຫວ ເກັບໄວ້ໃຫ້ໝູ. ນີ້ ແລ້ວໆ ງາມໆ ແຕ່ລາວບໍ່ມັກກິນໃບມັນປານໃດເດີ ແຕ່ຊິເດັດອອກ. ເຮົາມັກ ເຮົາມັກກິນກັບຕຳບັກຫຸ່ງ. ກໍຊິເອົາໄປລ້າງໄວ້ ເຮົາກິນຢູ່ໂຮງຮຽນ. ງາມຄັກ ງາມຄັກງາມແນ່. ອັນນີ້ເຄື່ອງປູກພໍ່ໃຫຍ່ທອນ. ມື້ແລງໝາກຫຸ່ງຕົ້ນນີ້ ວ້າວ ມັນຈະໄດ້ຕຳ. ລອບໆບ້ານກໍຊິມີແຕ່ເຄື່ອງປູກພີ່ນ້ອງເອີຍ ເຕັມໄປດ້ວຍ ອີ່ຫຍັງ ຕົ້ນກ້ວຍ ຕົ້ນໝາກຫຸ່ງ ຕົ້ນໝາກຂຽບ ມີຫຼາຍຢ່າງຫຼາຍແນວ ພໍ່ໃຫຍ່ທອນປູກໄວ້. ໝາກນາວຫຼັງບ້ານ ມີໜອງຫຼັງບ້ານ ມີຕົ້ນກອກຕົ້ນກ້ວຍ ອຸດົມສົມບູນ ເໝືອນບ້ານສວນເລີຍຕອນນີ້ຈ້ະ. ບໍ່ແມ່ນດອກ ຫຼັງຈາກຕອນທີ່ມາຢູ່ແລກໆ ກໍຊິບໍ່ມີຫຍັງເນາະ. ຕອນນີ້ພໍ່ໃຫຍ່ທອນປູກຜັກບວບຜັກຫວານເຕັມໄປເບິດ. ຊິເປັນປ່າລະ ຊິເປັນປ່າແລ້ວເນາະ ໂຕໂນ່. ອ່ະ ດຽວເຮົາເອົາຜັກໄປແຊ່ນ້ຳໄວ້ພີ່ນ້ອງ ໃຫ້ຂີ້ດິນອອກ. ດຽວຊິອອກເມືອສວນໄປສ່ອງເບິ່ງງົວກ່ອນຈ້າ ຄ່ຳແລ້ວ. ເອົາໄປນຳເດີ. ຕອນນີ້ເຮົາກໍອອກມາສວນພີ່ນ້ອງ ອອກມາສ່ອງເບິ່ງງົວ ແລ້ວກໍມາເອົາໄຂ່ຈ້ະ ໄຂ່ນ້ອງໄກ່ງວງ ໄກ່ງວງພໍ່ໃຫຍ່ທອນນະຈ໊ະ. ມີກີ່ໜ່ວຍເນາະ? ວ້າຍ ມືດ. ນີ້ ເອົາອອກໄປແລ້ວສາມ ຍັງສາມ ຫົກໜ່ວຍພີ່ນ້ອງ. ມັນເປັນໄກ່ແມ່ແບບໄກ່ໂຕດຽວຫັ້ນນະ ບໍ່ມີໂຕຜູ້ ມັນຊິບໍ່ເປັນລູກ ອີ່ພໍ່ວ່າ. ເຮົາກໍເລີຍຊິເອົາໄປຕົ້ມເນາະ ລີຕົນມັນ ມັນຜັກມັນກໍບໍ່ອອກພີ່ນ້ອງ. ໂອ້ຍ ກ້ອງກໍໄດ້ ກ້ອງບໍ່ໂຟກັສພີ່ນ້ອງ. ນີ້ໜ່ວຍໃຫຍ່ໆເລີຍຈ້າ ໄຂ່ໄກ່ງວງນະຈ້າ. ກໍຊິມີໄຂ່ໄກ່ຈັກຮັງໃນນີ້ເນາະ. ພໍ່ໃຫຍ່ທອນໃຫ້ເກັບໄປຕົ້ມ ວ່າມັນເປັນນ້ຳ. ອີ ມີໜອນດ້ວຍ. ໄຂ່ໄກ່ງວງໜ່ວຍບັກໃຫຍ່ໆ. ແລ້ວກໍຊິມາເກືອນ້ອງອູດໆອອດໆຂອງລາວນະຈ໊ະ. ກວນນ້ອງອອດໆຂອງເຮົາເດີ. ນ້ອງໝູ ໝູຢູ່ໃນຄອກ. ຫ້ອຍໄວ້ກ່ອນ ຕົກແຕກບໍ່ໄດ້ກິນນະ. ຫິວບໍ່? ຫິວບໍ່? ດູສາຍຕາ ກິນເກັ່ງໆ ໃຫຍ່ໄວໆ. ອນເຊົ້າພໍ່ໃຫຍ່ທອນກໍຊິເກັບຜັກມາໃຫ້ ແລ້ວກໍເກືອດ້ວຍຫຳ ບໍ່ໄດ້ເກືອຫົວອາຫານພີ່ນ້ອງ ເພາະວ່າເປັນໝູລາດ ເກືອຢູ່ຕອນເພິ່ນຍັງນ້ອຍໆຫັ້ນນະ ຕອນເອົາມາໃໝ່ໆ. ຕອນນີ້ກໍຄືເກືອແຕ່ຫຳ ແລ້ວກໍເອົາພວກຜັກມາໃຫ້ ພໍ່ໃຫຍ່ທອນເກັບຜັກມາໃຫ້ກິນ. ອຸດ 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 ວານນີ້ກໍລັກອອກແຕ່ຄອກ ພໍ່ໃຫຍ່ທອນວ່າ ເພິ່ນລັກອອກຄອກຈ້າ. ໃຫຍ່ແລ້ວ ໃຫຍ່ແລ້ວ ເລີ່ມຈັ່ງລອຍອອກແຕ່ຄອກແລ້ວ. ເອົາ ໄປຊິມາເລຍເກີບສັນທຳໄມ? ພຸ້ນ ແນວກິນເທີຢູ່ພີ້ ຫຳພຸ້ນຈ້າ. ໝູກຳພ້າໂຕດຽວພີ່ນ້ອງເອີຍ. ດຽວຊິຫາໝູມາໃຫ້ມັນຢູ່ຈັກໂຕ. ຢ່າຈ້າ ຢ່າ ຫຳໃຫ້ແລ້ວຈ້າ. ນ້ອງເປັດນ້ອງໄກ່ ຖ້າກິນຫຳ ລຸງຂາວຍັງບໍ່ລົງມາເກືອ. ໄກ່ໂຕນີ້ຕັ້ງແຕ່ສະໄໝໃດແລ້ວຍັງຢູ່ພີ່ນ້ອງເອີຍ. ອັນນີ້ຈະເປັນໄກ່ກະດູກດຳຈ້ະ. ຢູ່ທົ່ງນາກໍສຽງກົບສຽງຂຽດຮ້ອງ ສຽງຂຽດຕາແອກຮ້ອງແອກໆໆ. ເປັດນ້ອງໄກ່ ຄິດຮອດບັນຍາກາດຕອນຢູ່ບ້ານສວນພີ່ນ້ອງ. ເຊົ້າແລງມາກໍຊິມາເກືອເປັດເກືອໄກ່ເນາະ. ອັນນີ້ກໍຄືປາໃຫ້ລຸງຂາວ ວ່າຢາກເອົາມາລ້ຽງຢູ່ໃນບ້ານຢູ່ພີ່ນ້ອງ ລ້ຽງຢູ່ແຖວຫຼັງບ້ານ ແຖວສວນໝາກນາວພຸ້ນ. ກຸກໆ ຍັງຫຼາຍຢູ່ເດ້ລະ. ລຸງຂາວເປັນຄົນສືບຕໍ່ ເປັນຄົນລ້ຽງໃຫ້. ດຽວຊິລົງໄປເອົາອັນນັ້ນຢູ່ບ້ານສວນກ່ອນ. ໄປເບິ່ງບັນຍາກາດຢູ່ບ້ານສວນນຳກັນ. ກໍຊິງຽບໆ. ງຽບເຫງົາຢູ່ເດ້. ມາກໍຊິຄິດເຫັນແຕ່ພາບແມ່ເຮົາ ເພິ່ນເຄີຍຢູ່. ຕອນນີ້ເພິ່ນບໍ່ຢູ່ນຳເຮົາແລ້ວ. ໄຟໂຊລາເຊວຕິດໄວ້ ແຕ່ວ່າຕອນນີ້ຍັງບໍ່ຮຸ່ງ ມືດມາກຈ້ະ. ບັນຍາກາດດີໆ ພີ່ນ້ອງ ລົມ. ບາງຄົນມັນກໍຊິບໍ່ກ້າລົງມາພຸ້ນແຫຼະ ຢ້ານ ແຕ່ວ່າເຮົາກໍເຄີຍຢູ່ເນາະພີ່ນ້ອງ. ບ້ານສວນ ຊ່ວງນີ້ກໍຊິເປື້ອນໆ ແຊະໆ ບໍ່ຄືຊ່ວງໜ້າແລ້ງພີ່ນ້ອງ ເພາະວ່າມັນຫຶມເນາະ ປົກຄຸມໄປດ້ວຍຕົ້ນໄມ້ຫັ້ນນະ. ບັນຍາກາດຍາມແລງພີ່ນ້ອງ ຟັງສຽງຂຽດຈະນາຮ້ອງ. ຫຼັງຝົນຕົກ ບັນຍາກາດດີແຮງ. ໂອເຄຈ້າພີ່ນ້ອງຈ້າ ດຽວເຮົາກໍຊິກັບເມືອຫາເຮັດຢູ່ເຮັດກິນ ເຮັດແລງເຮັດງາຍກ່ອນຈ້າ. ແຕ່ລະມື້ແຕ່ລະວັນກໍຊິປະມານນີ້ແຫຼະພີ່ນ້ອງ ມື້ໃດບໍ່ມີເຂົ້າສີກັນເນາະ. ສຳລັບຄລິບນີ້ເຮົາກໍຂໍຈົບຄລິບໄວ້ພຽງສ່ຳນີ້ກ່ອນເດີຈ້າ. ຝາກພີ່ນ້ອງກົດໄລກົດແຊ ຝາກເຂົ້າເບິ່ງເຂົ້າຊົມຄລິບ ຝາກເປັນກຳລັງໃຈໃຫ້ດາວໃນຄລິບຕໍ່ໆໄປເດີພີ່ນ້ອງເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີຈ້າ ພົບກັນຄລິບໜ້າເດີ.